ຄົນໄທເຂົາຮຽກວ່າຜັກຕິ້ວ ຜັກຕິ້ວ ເກັບມາກິນກັບລາບກັບກ້ອຍ ກ້ອຍດິບເນື້ອດິບ ເກັບຜັກຕິ້ວ ເກັບເມືອບ້ານພະແລງພຸ້ນໃດ໋ນີ້ ມາເກັບກັບຫົວໜ້າພອນເພິ່ນ ຊິເອົາເມືອບ້ານພະແລງ ມາກິນກັບລາບກັບກ້ອຍນີ້ ເອົາກະເປົາມາໃສ່ຂ້າງໜ້າ ຊິເອົາເປົາໜຶ່ງນີ້ນະ ຄັນບໍ່ໄດ້ເປົາໜຶ່ງບໍ່ເມືອ ມື້ນີ້ຫາເບິດຄືນກໍຊິເກັບຢູ່ນີ້ ຮະ ແຊບໆ ໂລດ ພໍ້ກັນຢູ່ພະແລງພຸ້ນແຫຼະ ອັນຜັກອັນນີ້ນະ ດຽວເມືອງານດອງນ້ອງຊາຍເພິ່ນ ຊິເມືອແຕ່ງເອົານ້ອງໃພ້ ນ້ອງຊາຍຊິເອົາເມຍ ນີ້ຊິເອົາເມືອງານນ້ອງຊາຍເດ້ນີ້ ຈະເອົາມາຝາກນ້ອງໃພ້ ໃຫ້ນ້ອງໃພ້ກິນໄດ້ນີ້ຮະ. ໂອ້ ເກັບຜັກຂະມິກ ເກັບຜັກຂະມິກມື້ນີ້ ບໍ່ແມ່ນ ຜັກຕິ້ວ ຄັກ ນະ ເກັບ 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 ມີແຕ່ໃບອ່ອນໆ ງາມໆ ຄັກອີ່ຫຼີ ເກັບຢູ່ປ່າເດ້ນີ້ນະ. ໂອ້ ຕາເວັນກໍໄດ້ ເຫັນບໍ່ ກຳລັງເລັງ ໂອ້ ຕົ້ນນັ້ນວ່າຊັ້ນ ຫົວໜ້າພອນເຫັນຍ່າງເລີຍ ເຫັນເປົ້າໝາຍແລ້ວນີ້ ໃບຕິ້ວກຳລັງປົ່ງໃໝ່ ງາມອີ່ຫຼີ. ຈັກໜ້ອຍເຈີກັນ ແມງຂະໜູນ ແມງຂະໜູນເຕັມອາຍະ ຕົ້ນນີ້ຮະ ຕົ້ນໃຫຍ່ເລີຍນີ້ຮະ ພໍອອກແມ່ນໂລດແລ້ວນີ້. ຝົນຕົກອີກລອບນີ້ຈະວ່າອອກແລ້ວບໍ່ຈັກ ແມງຂະໜູນກໍໄດ້. ໂອ້ ເພິ່ນເກັບມາສົດໆເລີຍ ເພິ່ນເຮັດ ແນວເພິ່ນເອົາມືເພິ່ນຂຽວອຸ້ມຖົມ ຄັກ ງາມ ໃບໄມ້ປົ່ງໃໝ່ ເກັບຜັກສົດໆຈາກທຳມະຊາດ ຜັກຕິ້ວ ບ້ານເຮົາເອີ້ນຫັ້ນນະ. ຄົນໄທເຂົາເອີ້ນແນວໃດກໍອະໄລ ຜັກຕິ້ວນີ້? ຄົນໄທເຂົາຮຽກວ່າຜັກຕິ້ວ ຄົນໄທຮຽກຜັກຕິ້ວ ພາສາໄທຮຽກຜັກຕິ້ວນະ ຈະບອກໃຫ້ ພໍ.